ອໍ ມັນຮົ່ວຢູ່ໝ່ອງປະກົບກັນຫັ້ນບໍ່ນະ? ແມ່ນ ຈັກໆ ເຕັມຄາຣາເບວເລີຍ. ເອີ ມັນ ເຫັນກໍເຮັດແບບນີ້ ຂ້ອຍເອົາຂຶ້ນເລີຍນີ້ ເອົາຂຶ້ນກໍຍັງປຽກໄດ້ຢູ່ລູກ. ແມ່ນນະ. ໂອ້ ບໍ່ແມ່ນວ່າມັນຮົ່ວໝ່ອງຕອກອັນນີ້ນະ ມັນຮົ່ວໝ່ອງທີ່ວ່າແຜ່ນປະກົບກັນນັ້ນນີ້. ໂດຍ ແມ່ນບໍ່? ໂດຍ. ແຜ່ນຕົວຮ່ອງມັນປະກົບກັນນະພີ່ນ້ອງນະ. ບ່າວບຸນຄົງໝາຍໄວ້ ເອົາປາກກາໝາຍໄວ້ຢູ່ ຢູ່ນີ້ຈຸດໜຶ່ງນີ້ເນາະ. ໂດຍ. ເລື່ອມກັນຈັກຮ່ອງຊະອັນນີ້? ອັນນີ້ຮອດນີ້ເລີຍ ຮອດນີ້ເລີຍ. ຍາວມາເລີຍແຕ່ພຸ້ນ. ແຕ່ທີນີ້ລຸງໜວດກະ ເມື່ອກີ້ນີ້ກໍລຸງໜວດຊື້ໄປ 7 ລ້ານປາຍ ເອີຍ 7 ແສນປາຍ. 7 ແສນປາຍ. ໂດຍ ແຕ່ທີ່ເຫຼືອຢູ່ 4 ລ້ານ 3 ແສນ. 4 ລ້ານນ້ອຍໆ. ແມ່ນ. ແຕ່ທີນີ້ລຸງໜວດກະຊິໄປຈ່າຍຄ່າໄມ້. ໄມ້ທີ່ວ່າອັນຂ້ອຍສົ່ງໃຫ້ເຈົ້າຫັ້ນບໍ່? ແມ່ນ. ແຕ່ວ່າລຸງໜວດກໍບໍ່ຮູ້ວ່າລາຄາເທົ່າໃດ ມັນຊິພໍຫຼືບໍ່ນຳເງິນ 4 ລ້ານ. ເອົາ ເອົາ ຊ່າງເວົ້າແຕ່ລຸງໜວດ. ເອົາ. ອ່ະເນາະ ອັນນີ້ຈັກຊິແມ່ນເສັ້ນຫຍັງ ຄຶ່ງຫຍັງນີ້ພີ່ນ້ອງເອີຍ. ຍ່າງເບິ່ງອ້ອມໆເບິ່ງກ່ອນເນາະ. ມື້ວານນີ້ເພິ່ນມາກໍ່ໄດ້ຢູ່ສອງແຖວສາມແຖວມື້ວານນີ້ ແຕ່ມື້ນີ້ເນາະ ກະສົງໄສຊ່າງເພິ່ນຊິບໍ່ໄດ້ມາ ຕາມເບິ່ງທາງປະຕູນເບິ່ງນີ້ ແມ່ນບໍ່ນ້ອງ? ຊ່າງເພິ່ນບໍ່ໄດ້ມາບໍ່? ເອີ ເພິ່ນໄປໃສນະ? ເອີ ເພິ່ນບໍ່ໄດ້ອັນມາເນາະມື້ນີ້ເນາະ. ເອົາ ພີ່ນ້ອງເອີຍ ເປີດຄລິບມາກໍພໍດີຢູ່ພີ້ແຫຼະ ເຮືອນນ້ອງໄຊເນາະ ມາເບິ່ງການເບິ່ງງານເຮົາຄືເກົ່າເນາະ. ກໍພໍດີແຫຼະ ທາງລຸງໜວດກໍມາຮອດພໍດີ ດຽວທາງປະຕູນຊິຖາມເບິ່ງທາງລຸງໜວດກ່ອນ. ພໍດີມີທາງເອື້ອຍໃຫຍ່ໃຈດີເພິ່ນໄດ້ແຊັດມາຖາມທາງປະຕູນເລື່ອງກ່ຽວກັບອຸປະກອນນີ້ແຫຼະ ວ່າພໍບໍ່ ຫຼືວ່າຈັ່ງໃດ ເພາະວ່າທາງປະຕູນກໍຍັງບໍ່ກ້າໃຫ້ຄຳຕອບກັບເອື້ອຍເພິ່ນ ເພາະວ່າທາງປະຕູນຍັງບໍ່ຮູ້ຫັ້ນນະພີ່ນ້ອງ ວ່າຊື້ຫຍັງແດ່ແລ້ວ ເຫຼືອເທົ່າໃດແດ່ແລ້ວຫັ້ນນະ. ເພາະສະນັ້ນແລ້ວ ດຽວທາງປະຕູນຊິຖາມທາງລຸງໜວດນຳອີກເທື່ອໜຶ່ງ ຖ້າວ່າມັນຊື້ຫັ້ນຊື້ນີ້ຄົບ ຫຼືວ່າສ່ວນໃດທີ່ມັນຂາດ ເຮົາກໍຊິໄດ້ແຈ້ງເພິ່ນໄປເນາະ. ເອົາ ສຳບາຍດີເດີຫຼ້າເດີ ສຳບາຍດີ. ກາບສຳບາຍດີ ແລະ ສະຫວັດດີອີກຄັ້ງໜຶ່ງເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນເນາະ. ພົບເຈີກັນໃນຄລິບນີ້ ກະເປີດມາກະແມ່ນຊ່າງບໍ່ຢູ່ ຊ່າງເພິ່ນສົງໄສມີວຽກແຫຼະ ຕາມເບິ່ງເນາະ. ເອົານີ້ ເພິ່ນເຮັດເອົາແນວນີ້ບໍ່ນັ້ນນະ? ເອີ ຢູ່ລຸ່ມນະ. ຕາມຫຼັກມັນແລ້ວກໍມັນຕ້ອງໄດ້ເທຄານເດ້ຈັ່ງກໍ່. ອັນນີ້ຢ້ານມັນບໍ່ແໜ້ນນັ້ນແຫຼະ ຢ້ານມັນຊຸດຫັ້ນນະ ຢ້ານດິນມັນຊຸດ. ຮະ? ຢ້ານມັນຕີງ. ໂດຍ ເທຄານທັງຄືນກໍບໍ່ໄດ້ຕີງປານໃດ. ດຽວໄປແລ້ວຈັ່ງເທຄານທັບຕົວເທິງນີ້ ທັບວົງກົບມັນແຫຼະ. ໂດຍ ເອີ ໃຫ້ມັນຍຶດ ໃຫ້ມັນແໜ້ນມັນໜາໄດ້ເນາະ. ສ່ຳວ່າຊິແປະເຫຼັກໃສ່ຊື່ໆ ມັນກະບໍ່ຄັກປານໃດແຫຼະ. ອັນດຽວຈັ່ງຄ່ອຍອັນເທທັບເທິງເອົາ. ຕາມຫຼັກມັນກໍຕ້ອງເທລຸ່ມເທເທິງຫັ້ນແຫຼະ. ຈັ່ງແມ່ນຮ້ອນມື້ນີ້ກໍໄດ້. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ເອີ ໃສ່ອັນ ບ່າວບຸນຄົງລາວໄປທາງໃດຊະ? ເພິ່ນໄປວຽກ. ໄປວຽກເພິ່ນແຫຼະ. ໂດຍ ເອີ ບໍ່ໄດ້ຄ່ອຍໄດ້ຢູ່ເນາະ. ໂດຍ ເອີ ໂອ້ ທາງນັ້ນກໍໄດ້ ເພິ່ນຫຍອກນ້ອງເພິ່ນ. ໂອ້ຍ ເຮັດປະສັງອັນນັ້ນ ຮະ? ຍັງບໍ່ນອນຢູ່? ກັບນ້ອງ. ສະບາຍດີເດີ. ໂດຍ ສຳບາຍດີລະ. ເອີຍເນາະ ດີແຕ່ວ່າມັນເຢັນພີ່ນ້ອງເອີຍ. ເຮົາກໍມີແຕ່ວ່າໃນສ່ວນໂຕນີ້ກໍແມ່ນເອົາຕາມແຜນເດີມຄືເວົ້ານັ້ນແຫຼະພີ່ນ້ອງ. ກໍບໍ່ໄດ້ກໍ່ຂຶ້ນ ມີແຕ່ວ່າດຶງຝາໂຊລາຂຶ້ນແມ່ນສຸດເລີຍ. ກໍແມ່ນໂຕນີ້ ຂັ້ນມານີ້ເປັນຫ້ອງນ້ຳ ປະຕູລະຕັ້ງຢູ່ນອກພຸ້ນ. ເວລາຢາກເຂົ້າຫ້ອງນ້ຳມັນຈະງ່າຍ ພວກມາຊົນຢູ່ໃຕ້ຖົນບ້ານນີ້ ຫຼືວ່າຕາລ່າງເຮືອນນີ້ກໍດິບເຂົ້າໄປເລີຍ. ມັນງ່າຍກວ່າ ຖ້າວ່າຊິມາໄວ້ຢູ່ຝັ່ງທາງໃນເຮືອນຄົວນີ້ ມັນກໍບໍ່ຄັກແຫຼະ ກໍມັນນີ້ເນາະ. ຍັງຈ້າງເຂົາຂຸດຢູ່ບໍ່ ອັນປົມນ້ຳນັ້ນກໍໄດ້ ອັນດຸມນ້ຳຫັ້ນນະ ຍັງຂຸດຢູ່? ມີແຕ່ກ້ອນຫີນ. ຮະ? ມີແຕ່ກ້ອນຫີນ. ກ້ອນຫີນ. ໂດຍ. ໄດ້ຈັກແມັດນັ້ນນະ? ໄດ້ແລ້ວແມັດໜຶ່ງ. ຮະ? ແມັດໜຶ່ງ ໄດ້ປະມານ 4 ແມັດນີ້ແຫຼະດຽວນີ້ ນະຕອນນີ້ນະ. ໂດຍ. ລວມທັງເບິດນັ້ນ 4 ແມັດແລ້ວ ແຕ່ນ້ຳມັນຍັງບໍ່ຄ່ອຍຫຼາຍເທົ່າໃດ. ອັນນ້ຳມື້ນີ້ຂຸດນີ້ ເອົາມາໄວ້ໃຊ້ໄວ້ສອຍຊີ້ບໍ່? ໂດຍ. ອໍ ນ້ຳກິນກໍກິນບໍ່ໄດ້ ໄກ່ເອົາມາ. ແມ່ນແຫຼະ ເຂົາວ່າ ນ້ຳກິນ ບໍ່ ໝ່ອງເກົ່າພຸ້ນບໍ່? ແຕ່ວ່າຢູ່ນີ້ນະບໍ່ໄດ້ແລ້ວຢູ່ນີ້. ໂດຍ ເອົາໄວ້ໃຊ້ ໄວ້ໃຊ້ໄວ້ສອຍນັ້ນເນາະ. ເອົາແຕ່ນ້ຳຢູ່ພຸ້ນບໍ່ພໍເດ້. ບໍ່ພໍຫວາ? ຊ່ວງນີ້ກໍຍັງບໍ່ພໍ. ໂອ້ຍ ໜ້າແລ້ງຊິແຮ່ງຄັກແລ້ວນີ້ ອາກາດມັນຮ້ອນແນວນີ້ນະ. ໄປຂໍນຳຜູ້ອື່ນ ເພິ່ນກໍເກັບເງິນນຳເຮົາແຫຼະ. ແນວມັນແຫຼະ ເຮັດໄດ້ຊະເນາະ ເພາະວ່າໃຊ້ໄດເດ້. ດູດນ້ຳດູດຫຍັງຂຶ້ນມາ ບໍ່ພໍ ຄືວ່າຫັ້ນແຫຼະ ມັນຫຼາຍຄົນໃຊ້ ນ້ຳມັນນ້ຳບໍ່ດຽວບາດນີ້. ນີ້ກະສ່ຳນີ້ ລູກຊາຍເຮົາພຽງແອວນີ້. ບໍ່? ອໍ ຍັງບໍ່ຫຼາຍ ນ້ຳຍັງບໍ່ຫຼາຍພໍ ຕ້ອງຂຸດລົງອີກແມ່ນບໍ່? ອໍ ເບິ່ງ ໄປເບິ່ງກ່ອນເດີ. ຄັກແນ່ເດ້ພີ່ນ້ອງ ຂຸດນ້ຳພໍໄດ້ໃຊ້ໄດ້ສອຍວ່າຊັ້ນ. ຄັກແນ່ ຊີ້ວ່າເລິກເດ້ເນາະ. ໂອ້ຍ ເບິ່ງແນ່ພີ່ນ້ອງ 4 ແມັດແລ້ວບໍ່ນີ້? ປະ ອ້າຍວ່າກວ່ານະ 4 ແມັດນີ້. ເພິ່ນເອົາຂຸດບໍ່ໄດ້ແລ້ວ ມີຫີນ ມັນມີຫີນ ສຸດແຫຼະ. ອາຫູຍ ຊິລອງອີກ ຊິລອງອີກ. ໃຜເປັນຄົນຂຸດນະ? ຈ້າງເພິ່ນ. ຮະ? ຈ້າງເພິ່ນ ຈ້າງເພິ່ນຂຸດ. ໂດຍ. ເທົ່າໃດອັນຈ້າງເພິ່ນນັ້ນນະ? ແມັດໜຶ່ງກໍ 400,000. ແມັດໜຶ່ງ 400,000. ໂດຍ. ປາ 500-600 ກວ່າບາດພຸ້ນນະ ຄັກແນ່ເດ້ນີ້. ແຕ່ເພິ່ນຊິລອງຂຸດເບິ່ງອີກຊິບໍ່? ອໍ ມັນເປັນດິນໄປຊີ້ນະພີ່ນ້ອງ. ມີແຕ່ຫີນ ນີ້ ແນວນີ້ເດ້ ເປັນໄປຊີ້ເດ້ເນາະ. ໂດຍ. ຂຸດແນວນີ້ນະ ເອົາໄວ້ໃຊ້ໄວ້ສອຍໂດຍສະເພາະ. ຖ້າວ່າກິນນີ້ຢ້ານກິນບໍ່ໄດ້ວ່າຊັ້ນ ເພາະວ່າມັນໃກ້ຫ້ອງນ້ຳນຳແດ່ ກໍຊິວ່ານະເນາະ. ໂອ້ ຈັກແມ່ນອ່ອນແມ່ນເນົ່າ ຈັກວ່າຝົນຊິຕົກອີກຈັກດອກອັນນີ້ ສຸດໆເດດີ. ຝົນຕົກມອງລະ. ຮະ? ບ່ອນນອນປຽກ. ໃສ ຢູ່ໝ່ອງໃດ ໃນຈຸດໃດແນ່ນະ? ຮະ? ຫ້ອງໃສ່ກະປຽກ. ບໍ່? ຊີ້ຈຸດໄດ້ຢູ່ບໍ່? ໝ່ອງໃດ ຈຳໄດ້ຢູ່ບໍ່? ຈຳໄດ້ ພວກຂ້ອຍເອົາບິກ. ໄປຂຶ້ນໄປເບິ່ງດູຫາ ແລ້ວຈັ່ງຄ່ອຍ ຖ້າວ່າບຸນໂປກມາແລ້ວຄ່ອຍ ຊິວ່າຈັ່ງໃດ ມັນມີຢູ່ດອກທີ່ວ່າຊິລິໂຄນອຸດນະ ຊື້ມາແລ້ວກໍ ຄັນລາວຂຶ້ນໄດ້ ໃຫ້ລາວຂຶ້ນໄປແກ້ເບິ່ງ. ຂຶ້ນໄດ້ຢູ່ເນາະ. ມີແຕ່ວ່າໝາຍໄວ້ໝ່ອງໃດທີ່ມັນຮົ່ວ. ທັງເບິດທັງມວນມັນມີຈັກໝ່ອງຫັ້ນ? ຫຼາຍ ຫຼາຍແຮງ ປະມານສີ່ຫ້ານີ້ແຫຼະ. ຫ້ອງເຮົາກໍມີ ຖືກບ່ອນນອນເລີຍ ຕົງເລີຍ. ໂດຍ. ໃນຫ້ອງໃສ່ກະຖືກບ່ອນນອນ. ຂ້ອຍນອນບໍ່ໄດ້ເລີຍ. ເພິ່ນໄປນອນກັບແມ່ຕູ້ເພິ່ນເລີຍ. ເອີ ໄປເຮັດສູດເລະໆເນາະ ພີ່ນ້ອງເອີຍ ຍັງຕອກຜິດນີ້ແຫຼະ. ນອນຢູ່ນອກ ນອນຢູ່ນອກກໍບໍ່ມ່ວນ ໄປນອນຢູ່ແມ່ຕູ້ ບໍ່. ໄປເບິ່ງດູລະ ໄປເບິ່ງດູ ຈຸດໃດນີ້. ມື້ອື່ນໄປຮຽນບໍ່ ມື້ອື່ນນະນາງ? ໂດຍ. ໂອ້ຍ ຕອກຜິດນີ້ມັນກໍຮຽບຮ້ອຍແລ້ວແຫຼະ ເຂົາວ່າແຜ່ນອັນນີ້ຊະ. ຂຶ້ນເບິ່ງນຳກັນພີ່ນ້ອງເອີຍ. ນີ້ ເບິ່ງນີ້ ແຖວນີ້ເຫັນບໍ່? ໃສລະ? ແຖວນີ້. ໝາຍໄວ້ຢູ່ບໍ່? ພໍ່ເຈົ້າໝາຍໄວ້ຢູ່ບໍ່? ໂດຍ ແຖວນີ້ເຫັນບໍ່? ປະມານນີ້ ຢູ່ຫ້ອງຂ້ອຍ. ໂອ້ ຈົນໄດ້ອັນຮື້ອອກ ນີ້ ມຸມນີ້ເລີຍ. ເຕັມຄາຣາເບວ. ນີ້ພໍ່ເຂົາຍັງບໍ່ໄດ້ໝາຍໝ່ອງນີ້. ເອີ ໝ່ອງນີ້ ເຫັນບໍ່? ອໍ ມັນຮົ່ວຢູ່ໝ່ອງປະກົບກັນຫັ້ນບໍ່ນະ? ແມ່ນ ຈັກໆ ເຕັມຄາຣາເບວເລີຍ. ເອີ ມັນ ເຫັນກໍເຮັດແບບນີ້ ຂ້ອຍເອົາຂຶ້ນເລີຍນີ້. ເອີ ເອົາຂຶ້ນກໍຍັງປຽກໄດ້ຢູ່ລູກ. ໂອ້ ມັນອັນຕົງທີ່ວ່າປະກົບແຜ່ນສັງກະສີ ແຜ່ນອາລູຊິງຕໍ່ກັນນີ້ ອັນນີ້ແມ່ນບໍ່? ໂດຍ ນ້າບ່າວເຫັນບໍ່ ນັ້ນນະ ເປັນຮູເບິ່ງແຖວນີ້ ເຮົາເບິ່ງແຕ່ນີ້ເປັນຮູເລີຍ. ໂອ້ ສາມາດນອນ ພີ້ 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 ຊົມດາວໄດ້ເລີຍ. ມັນຄືເປັນແນວນີ້ເນາະ. ນີ້ ອັນນີ້ກໍແມ່ນບໍ່? ອັນນີ້ບໍ່ ໝ່ອງພໍ່ເຈົ້າໝາຍໄວ້ນະ? ໂດຍ ແຖວນີ້ ນີ້ ມາເບິ່ງ ແຖວນີ້ ບໍ່ຕູນຊິຊູມໃຫ້ເບິ່ງພີ່ນ້ອງເອີຍ. ນີ້ພໍ່ຂ້ອຍຍັງບໍ່ໄດ້ໝາຍເດ້ນີ້. ບໍ່ແມ່ນວ່າມັນຮົ່ວໝ່ອງຕອກເລີຍນີ້ນະ ມັນຮົ່ວໝ່ອງທີ່ວ່າແຜ່ນປະກົບກັນນັ້ນນີ້. ໂດຍ. ແມ່ນບໍ່? ໂດຍ. ແຜ່ນຕົວຮ່ອງມັນປະກົບກັນນະພີ່ນ້ອງນະ. ບ່າວບຸນຄົງໝາຍໄວ້ ເອົາປາກກາໝາຍໄວ້ຢູ່ ຢູ່ນີ້ຈຸດໜຶ່ງນີ້ເນາະ. ໂດຍ. ເລື່ອມກັນຈັກຮ່ອງຊະ? ອັນນີ້ຮອດນີ້ເລີຍ ຮອດນີ້ເລີຍ ຍາວມາເລີຍແຕ່ພຸ້ນ. ໂດຍ. ຮອດນີ້ເລີຍ. ເອີ ບັດໂຕນີ້ຄືກັນນີ້ ກັນ ອັນນີ້ຮອດນີ້ ອັນນັ້ນບ່ອນລາວໝາຍ ອັນນັ້ນໝ່ອງໝາຍນີ້ບໍ່? ໂດຍ. ອັນນີ້ກໍໝ່ອງປະກົບແຜ່ນຄືກັນຢູ່ໝ່ອງນີ້ກໍ ຍັງບໍ່ໄດ້ຫາລະອຽດເທົ່າໃດນີ້ດອກ. ນີ້ນະ ຊື່ໆເດີ. ກະບ່າວ ເອີ. ນີ້ໝ່ອງນີ້ ໝ່ອງ ໝ່ອງອັນງຶງໆນະ. ແມ່ນ. ໝ່ອງປະກົບແຜ່ນນີ້ຄືກັນ. ແມ່ນ. ເອີ ກໍເປັນແນວນີ້ເນາະ ນີ້ເດ້ ຍາວລົງມາພີ້ເດ້ພີ່ນ້ອງ. ເຮົາກະຂະມັງຄືກັນລະ ຍາມຝົນນີ້. ເຈົ້າວ່າເລື່ອມແຜ່ນຜິດປະຈັກອັນນີ້ບໍ່? ບໍ່ຄືກັນ ຄັນຍາມຝົນໄປນີ້ ໄປລີ້ນອນນຳແມ່ເຖົ້າອີກເດ້. ເລື່ອງນອກນີ້ກໍມີ. ເຈົ້າວ່າ ເຈົ້າເລື່ອມແຜ່ນຜິດປະຈັກ. ໂອ້ ມີບັນຫາໃຫຍ່ແລ້ວນີ້. ນະ ຢູ່ໝ່ອງນີ້ກະ ອັນນີ້ສະເພາະຫ້ອງນ້ອງໄຊນີ້ເນາະ. ຫ້ອງຂ້ອຍຫຼາຍ. ຢູ່ນອກພີ້ອີກ. ເອົາ ມັນເປັນນຳໂຕເລື່ອມ ຕົງທີ່ວ່າເລື່ອມແຜ່ນອາລູຊິງນັ້ນພີ່ນ້ອງ ຕົງທີ່ວ່າປະກົບຮ່ອງໃສ່ນະ ໃສ່ກັນເລີຍນະ. ໂອ້ ມັນກຶ່ງປຶ້ງກຶ່ງປີ້ງຢູ່ນະ ມັນບໍ່ແຈບແລ້ວ ມັນບໍ່ຊິດນະ. ທາງນີ້ກໍ ມີຄືກັນບໍ່ ທາງນີ້ກໍໄດ້? ເຮົາຍັງບໍ່ໄດ້ຫາລະອຽດເທື່ອ ເຮົາເຫັນຊື່ໆ ເນາະ. ມັນຄືອ້າໄປແນວນີ້ເນາະ. ໂດຍ ນີ້ທາງນີ້ກໍແມ່ນເນາະ ຫ້ອງຂ້ອຍກໍມີ ເປັນຮູເລີຍຫັ້ນ. ບໍ່? ອໍ ຫັ້ນກໍຮູ. ນີ້ຄື ນີ້ກໍແມ່ນ. ໂດຍ. ເອີ ມັນຄື ດຽວເດີ ຂໍໂທດເດີ ເຂົ້າເບິ່ງກ່ອນ. ອັນນະ ອັນນະ ເອີ ກ່ອງປ່ອງຢູ່ນະພີ່ນ້ອງ. ມັນຄື ມັນເຫຼື້ອມໄປແນວນີ້ເນາະ. ໂດຍ ເວລາຝົນຕົກກໍ ເອີ ແມ່ນໝົດເລີຍເດ້ພີ່ນ້ອງ. ເບິ່ງ ບ່າວຕູນຊູມໃຫ້ເບິ່ງກໍໄດ້. ນີ້ ເຫັນບໍ່ພີ່ນ້ອງ? ນີ້ ນີ້ກໍເຫັນຢູ່ ນີ້ພັດລົມຂ້ອຍເລີຍ ແມ່ຂ້ອຍເອົານີ້ພັດລົມໂຕແຕ່ກ່ອນເລີຍນີ້. ໂຕແຕ່ກ່ອນ. ນີ້ ພີ່ນ້ອງເບິ່ງ ສັງເກດເບິ່ງ ຊ່ອຍບ່າວຕູນເບິ່ງແດ່. ປະກົບແນວນີ້ ເພິ່ນມຸງຖືກຢູ່ບໍ່ ຫຼືວ່າຜິດ? ນີ້ລະ ເຫັນບໍ່? ນີ້ ເຫັນບໍ່? ຄັນແມ່ນ ລະຫວ່າງແຜ່ນຊົນແຜ່ນຫັ້ນນະ ປະກົບຮ່ອງນະ ບໍ່ຮູ້ວ່າປະກົບຈັກລອນ ບໍ່ຮູ້ວ່າປະກົບຈັກລາງຫັ້ນນະ. ຫັ້ນເດ້ ຄັນແມ່ນບາງຄົນເພິ່ນຕອກຕະປູຄືໃຄແນ່ ເຮົາຊິແກ້ ຈັກຊິເຮັດແນວໃດ. ນີ້ບັດຫັ້ນເຂົາຕອກຕະປູ ອັນນີ້ກໍ ນີ້ກໍ ໂຕນີ້ກໍກົງໂປ່ງຢູ່ນະ ຫົວຢູ່ໝ່ອງຫັ້ນນະເນາະ. ຕອກນະ ຕອກໝ່ອງຮ່ອງພໍດີນັ້ນນະ ຕ່ຳໆໜຶ່ງຫັ້ນນະ ຄຳຕອກຢູ່ໝ່ອງຫັ້ນນະ ຮຽບຮ້ອຍແລ້ວແຫຼະ. ອັນນີ້ ຫາໂຕ ຖືວ່າຫຼາຍໝ່ອງຫຼາຍຈຸດຢູ່ເດ້ນີ້ ມັນກໍປານບໍ່ວ່າແລ້ວເນາະ ເນາະ. ຝົນຕົກມາ ເພາະວ່າບໍ່ໄດ້ຫຼັບບໍ່ໄດ້ນອນແດ່ນີ້ ຮົ່ວໝ່ອງນອນຊ້ຳ ຮົ່ວໝ່ອງຮົ່ວ ຕ້ອງຫາຊ່າງມາແກ້ແລ້ວນີ້ ຄຳວ່ານັ້ນນະ ເພິ່ນເຮັດວິທີໃດນີ້ເນາະ. ຫັ້ນກໍແມ່ນບໍ່? ໂອ້ ເອົາໄປເອົາມາຮອບເຮືອນຊື່ໆນີ້ເນາະ. ໂອ້ ຊ່າງເປັນແທ້. ມັນຈົນໄປນີ້ໄດ້ພີ່ນ້ອງນະ ນີ້ ອັນນີ້ແຮງກະຕິກເຕັມຄາຣາເບວນະ. ມັນເປັນແນວໃດລະ? ຮົ່ວຄືກັນບໍ່ນີ້ນະ? ເຮົາກໍບໍ່ຮູ້ຄືກັນ ຝົນມັນສາດມາແຖວນີ້ເດ້ ບັດຮົ່ວກະເຮົາກໍບໍ່ຮູ້ ເພາະວ່າຝົນມັນສາດເດ້. ຈັກຊິເບິ່ງແນວໃດ ມື້ນັ້ນບໍ່ມີຝົນສາດ ໄຫຼເຕັມຫ້ອງເລີຍ ເທົ່ານັ້ນຖ້ວມໝົດ. ບໍ່ ແລ້ວບັດເຊົ້າມາຂ້ອຍຖູໆໃຫ້ມັນອອກທາງເທິງ. ໂທ້ ຊ່າງເປັນແທ້ ຮົ່ວໜັກກະດີ. ອ່ະ ໂອເຄພີ່ນ້ອງ ດຽວຄ່ອຍວ່າກັນອີກເທື່ອໜຶ່ງເນາະ ດຽວຄ່ອຍແກ້ອີກເທື່ອໜຶ່ງ. ບໍ່ໄດ້ຊື້ຫຍັງມາຕ້ອນອີ່ຫຼ້າເພິ່ນຊ້ຳ ມີແຕ່ໝີ່ນະ ນາງເຄີຍເອົາໝີ່ມາ ເອົາໝີ່ນຳລະບ່າວມາ ພໍໄດ້ຕົ້ມກິນມາ. ໂອ້ຍ ຕ້ອງມາເບິ່ງຊ່ວງຝົນຕົກ ຂະໜາດເບິ່ງຊ່ຳນີ້ກໍຍັງພໍຮູ້ແລ້ວເດ້ພີ່ນ້ອງເນາະ. ດຽວເອົາໝີ່ໃຫ້ອີ່ຫຼ້າເພິ່ນກ່ອນ ດຽວຈັ່ງຄ່ອຍມາລົມກັບລຸງໜວດຈັກໜ້ອຍໜຶ່ງພີ່ນ້ອງ. ເອົານາງ ມາພີ້ ເອົານີ້ ໂດຍ ແບ່ງກັນພໍໄດ້ກິນໄດ້ຫຍ້ຳ. ເອົາ ເອົາອີກ ເອົາ ໃຊ້ໝາກແຕງ ເອົາໝາກແຕງພໍໄດ້ຕຳ. ອຶບ ເອົາ ໂດຍ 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 ໄປລະ ໄປ ມັນຮ້ອນ ໄປ. ໂອເຄ ມັນແດດພີ່ນ້ອງເອີຍ ດຽວໄປລົມກັບລຸງໜວດກ່ອນຈັກໜ້ອຍໜຶ່ງ. ໂອ້ຍ ສັງອາກາດນີ້ພໍຢູ່ບໍ່ ບລັອກນີ້ເນາະ? ຮະ ໂອເຄພີ່ນ້ອງເອີຍ ຮ້ອນ ຮ້ອນ ໂດຍ ໂອ້ ຊຶກໜັກແລ້ວ ຊຶກໜັກແລ້ວລຸງໜວດເດ້. ແດດ ມັນແດດ ຢາກກິນນ້ຳເຢັນກໍ ເນາະ ນ້ຳກໍມາກໍບໍ່ເຢັນຄືເກົ່າ ຮ້ອນແທ້ໆເນາະ. ໂອ້ຍ ອາກາດ ມາພີ່ ລົງມານີ້ກ່ອນຈັກໜ້ອຍໜຶ່ງ. ຫາກໍພໍ້ໜ້າລຸງຫຼໍ່ເຮົາ. ບໍ່ນະ ບໍ່ຖອດກໍໄດ້ນະ. ເພາະວ່າຍັງອີກດົນຢູ່ນະ. ຍັງອີກດົນຢູ່. ເຜີໃນເປັນມື້ໄປຈັກ ເຮັດແນວໃດຊັ້ນ ຈັກໂມງຈັກຍາມແລ້ວເພິ່ນຊິມາ? ເອົາ ພີ່ນ້ອງເອີຍ ກໍພໍດີລະ ບາດນີ້ພໍ້ໜ້າພໍ້ຕາກັນ ໂດຍ ພໍດີ ເອົາລຸງໜີບໄມແດ່ຈັກໜ້ອຍໜຶ່ງ ເອົາຕຶ້ມນ້ອຍເຮົານີ້ ໂດຍ ກໍພໍດີທາງອັນ ບ່າວຕູນໄດ້ຂຶ້ນໄປເບິ່ງຢູ່ຫຼັງຄາ ເຈົ້າໄດ້ຂຶ້ນເບິ່ງຢູ່ບໍ່? ຫຼັງຄາໃດ? ນີ້ເຮືອນນ້ອງໄຊເພິ່ນນີ້ ມັນຮົ່ວໝ່ອງແຜ່ນປະກົບກັນເດ້ລູກ. ເຫຼື່ອມບໍ່? ໝ່ອງເຫຼື່ອມນັ້ນ ແຜ່ນເຫຼື່ອມກັນນະ ຮ່ອງມັນນະ. ມັນເຫຼື່ອມຈັກລອນນັ້ນ? ຈັກແລ້ວ ຂ້ອຍກໍຍັງເວົ້າຢູ່. ເອົາ ທຳມະດາ ຈັກລອນ ຈັກຮ່ອງແຫຼະ ມັນຮົ່ວສ່ວນຫຼາຍຊິແບບຊັ້ນໃດ໋ ຂ້ອຍຂຶ້ນເບິ່ງເມື່ອກີ້ນີ້ນະ. ຫຼືວ່າມັນເກີດຈາກສາເຫດເຮືອນຊິກບໍ່? ບໍ່ວ່າຊິກ ມັນຊິໄປເບິດເລີຍ. ເອົ້າ ຖ້າເຮືອນມັນເສຍຊົງ ມັນຈະເປັນເດ້. ບໍ່? ແມ່ນ ເພາະວ່າເຮືອນມັນງ່ຽງຂ້າງພຸ້ນ ພໍງ່ຽງປຶບ ບາດທີນີ້ລະ ໝ່ອງປະກົບກັນມັນຊິເງີງເດ້. ມັນແບບຈັ່ງວ່າມັນຊິເງີງ ເວລານ້ຳໄຫຼ ແລ້ວມັນກໍຊິເຂົ້າຕາມຮ່ອງນັ້ນນະບັດ. ແຕ່ວ່າບັນຫາຄືວ່າເພິ່ນປະກົບຈັກລອນ. ນັ້ນແຫຼະ ຂ້ອຍຢ້ານປະກົບໜ້ອຍຫັ້ນນະ. ວ່າປະກົບໜ້ອຍນີ້ມີສິດຢູ່ ກໍເປັນສາເຫດອີກສ່ວນໜຶ່ງ. ຂ້ອຍຍັງວ່າ ໂອ້ ກໍເປັນແນວນີ້ຕົວະ. ແລະສ່ວນທີສອງ ອົງສາມັນບໍ່ໄດ້ ມັນໄຫຼບໍ່ທັນ ກໍເປັນໄປໄດ້ອີກ. ບໍ່ ເພິ່ນວ່າຄວາມເບີດມັນກໍບໍ່ໄດ້ວ່າອັນຕ່ຳ ຍັງວ່າ ຫັ້ນນະ ມັນກໍສ່ຳກັນນັ້ນແຫຼະ. ແຕ່ສາເຫດຄືແນ່ໆລະ ເລື່ອງຂອງປະກົບ ຂ້ອຍຢ້ານປະກົບລ່ອງນີ້ ລອນມັນບໍ່ ຢ້ານລອນໜຶ່ງຊີ້ ເນາະ ລວມລອນດຽວນະ. ຂ້ອຍຢ້ານແນວນັ້ນເດ້. ຄຳວ່າເຮົາຄື ຖ້າເຮົາມຸງສັງກະສີທົ່ວໄປເນາະ ອັນນັ້ນນະ ເຮົາ ໂດຍ ຍັງສອງສາມລ່ອນເນາະ. ແມ່ນ. ອັນນີ້ແຕ່ບໍ່ຮູ້ ຢ້ານລ່ອນດຽວຊັ້ນບໍ່ຈັກ. ຂ້ອຍກໍບໍ່ໄດ້ເບິ່ງນຳຕອນເພິ່ນມຸງ ຂ້ອຍກໍໄດ້. ອັນນີ້ກໍບໍ່ໄດ້ສັງເກດເນາະ. ເອົາ ດຽວຄ່ອຍມາແກ້ກັນ ພໍດີລະ ມາຕໍ່ກັນ ຄຸຍກັນວຽກເຮົາກ່ອນບາດນີ້ ພີ່ນ້ອງເອີຍ. ກໍຄືທາງບ່າວຕູນໄດ້ວ່າແຫຼະ ກໍພໍດີມີທາງເອື້ອຍເພິ່ນຖາມເຂົ້າມາຢູ່ແຫຼະ ທາງຂ້ອຍກໍຍັງໃຫ້ຄຳຕອບເອື້ອຍເພິ່ນບໍ່ໄດ້ ລຸງເອີຍ ວ່າທາງເອື້ອຍເພິ່ນຈັ່ງຮູ້ວ່າໄລ່ສ່ວນໃດແດ່ແລ້ວຫັ້ນນະ ແລ້ວຂ້ອຍກໍໄດ້ວ່າຍັງບໍ່ທັນຮູ້ ຕ້ອງຖາມລຸງໜວດກ່ອນຫັ້ນນະ ເພາະວ່າງົບຢູ່ໃນລຸງໜວດຊື້ອຸປະກອນຫັ້ນນະ. ແລ້ວບັດນີ້ລະໄລ່ຫຍັງແດ່ລຸງໜວດ ເອົາຖາມກ່ອນ. ຕອນນີ້ກໍໄດ້ມາ ຕອນນີ້ວົງກົບສອງ ວົງກົບມາແລ້ວເນາະ ແລ້ວກະປູເນາະ. ໂດຍ ສ່ວນທີ່ ກະຄືຢ່າງທີ່ເຫັນເນາະ ກະສ່ວນນັ້ນກະໄປເບິດແລ້ວ. ທີ່ແນ່ນະ ຫຼັງຈາກໄດ້ສ່ວນມາເບິດແລ້ວປຶບເນາະ ຕອນແລກ ຕອນທີ່ຄືລຸງໜວດເລົ່າໃຫ້ທາງບ່າວຕູນຟັງເນາະ. ໂດຍ ວ່າເງິນນຳລຸງໜວດນີ້ 5 ລ້ານປາຍເນາະ 5 ລ້ານປາຍ. ແລ້ວທີນີ້ກ່ອນຊິເມືອ ລຸງໜວດກໍໄດ້ຊື້ແປັບກັບເຫຼັກເສັ້ນບໍ່ມື້ນັ້ນເນາະ ຊື້ມາມັນກໍຈຳນວນ 500,000 ກີບ. ໂດຍ ແລ້ວກໍເຫຼືອຢູ່ 5 ລ້ານ. ແຕ່ທີນີ້ລຸງໜວດກໍ ເມື່ອກີ້ນີ້ກໍລຸງໜວດຊື້ໄປ 7 ລ້ານປາຍ ເອີຍ 700,000 ປາຍ. 700,000 ປາຍ. ໂດຍ ແຕ່ທີ່ເຫຼືອຢູ່ 4 ລ້ານ 3 ແສນ. 4 ລ້ານນ້ອຍ ໆ. ແມ່ນ. ແຕ່ທີນີ້ລຸງໜວດກະຊິໄວ້ຈ່າຍຄ່າໄມ້. ໄມ້ທີ່ວ່າອັນຂ້ອຍສົ່ງໃຫ້ເຈົ້າຫັ້ນບໍ່? ແມ່ນ. ແຕ່ວ່າລຸງໜວດກໍຍັງບໍ່ຮູ້ວ່າລາຄາເທົ່າໃດ ມັນຊິພໍຫຼືບໍ່ນຳເງິນ 4 ລ້ານເອົາ. ເອົ້າ ຊ່າງເວົ້າແຕ່ລຸງໜວດ. ເອົ້າ ເຈົ້າໂທສັ່ງໄມ້ ເຈົ້າບໍ່ໄດ້ຖາມລາຄາບໍ່ຊະ? ເອົ້າ ກະເພາະວ່າໝູ່ສັ່ງແຕ່ລະເທື່ອເນາະ ກະໝູ່ຄິດວ່າ ເອີ ທີມງານເພິ່ນສັ່ງ ເພິ່ນໜ້າຊິຮູ້ລາຄາໄມ້ຫັ້ນນະ. ສ່ວນກໍເລີຍດີທັງໃຫ້ທັງບ່າວບຸນສາລະວັນ. ໂດຍ ເພິ່ນກໍຊິສັ່ງໄມ້ເຮືອນພໍ່ຕູ້ກະເລຍ. ໂດຍ ພໍດີ ກໍເລີຍວ່າໃຫ້ເພິ່ນສັ່ງໄປນຳເລີຍວ່າ ຈຳນວນ 22 ເສັ້ນເນາະ ໄມ້ 5 ແມັດ. ໂດຍ 5 ຄູນ 10 ເນາະ. ແມ່ນ ແມ່ນ 5 ຄູນ 10 ໄມ້ເສັ້ນ ຄວາມຍາວ 5 ແມັດ. ໂດຍ ຕ້ອງການຢູ່ປະມານ 22 ໂຕ. ແມ່ນ ຄືແລກໆນະ ຕອນນັ້ນລຸງໜວດຄຸຍກັບຊ່າງແຫຼເພິ່ນ ໄມ້ໜ້າ 5 ຄູນ 10 ນີ້ເອົາປະມານ 12 ເສັ້ນ. ທີ່ເຫຼືອແຫຼະລຸງໜວດຈະເອົາເປັນໄມ້ 48 ເພື່ອວ່າມັນຈະໄດ້ຕົ້ນທຶນລົງມາຫັ້ນນະ. ແລ້ວທີນີ້ແຫຼະ ທາງເຈົ້າສົ່ງໄປວ່າເອົາເປັນໄມ້ໜ້າ 5 ຄູນ 10 22 ເສັ້ນເນາະ ລຸງໜວດກໍເລີຍເອົາໄປຕາມນັ້ນ. ເພາະວ່າຄືຈັ່ງຊີ້ ລຸງໜວດເອີຍ ຂ້ອຍຖາມລາວນັ້ນ ອັນມື້ລາວເຂົ້າມາມື້ນັ້ນ ຂ້ອຍກໍໄດ້ວ່າ ຢ້ານວ່າມັນ ເພື່ອເປັນການບໍ່ເສຍເວລາຫັ້ນນະ ຂ້ອຍກໍເລີຍ ເອົາ ຕອນນັ້ນເຈົ້າຍັງທັນໄດ້ຂຶ້ນມາເນາະ. ແມ່ນ ຂ້ອຍກໍເລີຍຖາມເບິ່ງວ່າ ເອົາ ອ້າຍ ຄຳນວນໃຫ້ເຮົາໄດ້ເບິ່ງດູໄມ້ນີ້ວ່າ ເຮົາກໍຢາກຮູ້ວ່າທັງເບິດທັງມວນນີ້ມັນໃຊ້ໄມ້ຈັກໂຕ ແລ້ວລາວໄລ່ມາແຫຼະ ເປັນໄມ້ 5 ຄູນ 10 ນີ້ຕ້ອງການຢູ່ປະມານ 22 ໂຕ. ແລ້ວຂ້ອຍກໍໄດ້ບອກລາວວ່າ ຈົດໃຫ້ຂ້ອຍແດ່ ຊະວ່າ ສາມລຸງໜວດຂຶ້ນມາ ຂ້ອຍກໍວ່າແນວນີ້. ນັ້ນແຫຼະ ຕາມທີ່ລາວຈົດນັ້ນແຫຼະ ຂ້ອຍກໍໄດ້ ເພາະວ່າ ກໍຊິວ່ານັ້ນນະ ຄືກ່ອນໜ້ານັ້ນເນາະ ລຸງໜວດກໍພະຍາຍາມໂທຫາເພິ່ນ ໂທບໍ່ຕິດເນາະ ກໍຄືເຈົ້າກໍຮູ້ຢູ່ແລ້ວເນາະ ວ່າໂທ ພະຍາຍາມໂທເພິ່ນບໍ່ຕິດ. ໂດຍ ໂທຫາບໍ່ຕິດ ແລ້ວທີນີ້ ຄືກ່ອນໜ້ານັ້ນນະ ລຸງໜວດກໍແລກເບີກັບຊ່າງແຫຼເພິ່ນເນາະ. ເຈົ້າ ຊ່າງແຫຼຄຸຍກັນຕົກລົງກັນວ່າ ຊ່າງ ແນວເວົ້າໃນນາມນັ້ນ ເພິ່ນເວົ້າວ່າເພິ່ນອ້າຍເນາະ. ໂດຍ ໂດຍ ອ້າຍເອີຍ ວ່າອັນ ກ່ອນເຈົ້າຊິມາລົງມືເຮັດຫ້ອງເຮືອນນ້ອງໄຊນັ້ນ. ໂດຍ ໃຫ້ເຈົ້າໂທບອກລ່ວງໜ້າຂ້ອຍເດີ. ໂດຍ ບອກເພິ່ນຫັ້ນນະ ໂທບອກລ່ວງໜ້າປະມານ 2 ມື້. ແລ້ວເປັນຫຍັງຈຶ່ງວ່າບອກໃຫ້ໂທລ່ວງໜ້າປະມານ 2 ມື້ ຄືບອກເພິ່ນວ່າຂ້ອຍຢາກປຶກສາເລື່ອງລາຍລະອຽດກ່ຽວກັບໄມ້ກ່ອນ ມື້ຊິລົງມືອີກເທື່ອໜຶ່ງ ຂ້ອຍວ່າຊີ້. ໂດຍ ແລ້ວທີນີ້ແຫຼະ ເພິ່ນມາເຮັດບັດ ເພິ່ນບໍ່ໂທຫາລຸງໜວດເນາະ ພໍມາອີກທີຢ່າງມື້ວານ ມັນບັດຄ່ຳແດ່ເນາະ. ໂດຍ ມາເບິ່ງໃນຄລິບເຈົ້າ ອ້າວ ຊ່າງເພິ່ນມາແລ້ວຕົວະນີ້ວ່າ. ທີແລກນັ້ນ ທີແລກວ່າ 17 ບໍ່ ເພິ່ນວ່າ 17 ແລ້ວພໍດີ 18 ນະ 18 ເຫັນວ່າ 18 ແລ້ວບັດນີ້ຄົນຢູ່ໃນບ້ານເພິ່ນເສຍວ່າຊັ້ນ. ອໍ ນັ້ນແຫຼະ ບ້ານ ແມ່ນໆ ຢູ່ໃນບ້ານນີ້ ເພິ່ນກໍເລີຍບໍ່ໄດ້ເຮັດມື້ນັ້ນນະ ກໍຊິວ່ານະ. ແຕ່ທີນີ້ ມື້ເຊົ້ານີ້ກະເພິ່ນກະໂທໄປຫາລຸງວ່າແຕ່ເຊົ້າ ວ່າ ເພາະວ່າລຸງໜວດເຫັນຄລິບທີ່ວ່າເພິ່ນບໍ່ໄດ້ເທຄານເນາະ. ໂດຍ. ລຸງໜວດກໍເລີຍມາແຕ່ເຊົ້າພຸ້ນແຫຼະ ແຕ່ທີນີ້ກໍເລີຍໃຫ້ທາງບ່າວບຸນຄົງເພິ່ນນະ ບອກໃຫ້ເພິ່ນໂທມາຫາຊ່າງແຫຼເພິ່ນເນາະ ວ່າແນວໃດກໍເພິ່ນໂທມາຫາຂ້ອຍເດີວ່າ ເພາະວ່າລາວບໍ່ໄດ້ເທຄານຫັ້ນນະ ແຕ່ທີ່ມານີ້ກໍເລີຍຊີ້ແຈງເພິ່ນເທບາດນີ້ ເພາະວ່າ ຕາມຫຼັກມັນກໍເທຫັ້ນແຫຼະ. ແມ່ນ. ມັນຈັ່ງຊິແໜ້ນຊິໜາ. ເພາະວ່າຢາກໃຫ້ເທຄານຕີນມັນເພື່ອຫຍັງ ເພື່ອວ່າຢ້ານດິນມັນຍຸບ ແລ້ວມັນຊິຊຸດລົງ. ໂດຍ. ນະ ກໍເລີຍໃຫ້ເພິ່ນເທຄານ ບັດນີ້ກໍເລີຍບອກເພິ່ນແລ້ວ ກໍມີແຕ່ລຸງໜວດກໍມີແຕ່ຖ້າໄມ້ເນາະ ເພາະວ່າເງິນນຳລຸງໜວດກໍ ເຫຼືອຢູ່ເທົ່າໃດນະຕອນນີ້? ເຫຼືອຢູ່ 4,310,000 ກີບ. ເພາະວ່າເມື່ອກີ້ນີ້ລຸງໜວດກໍຊື້ມາ 700,000 ໂດຍ. 90,000 ໂອ້ 90,000 ບໍ່ແມ່ນ 300,000 ເດ້ 210,000 ກີບເນາະ. ເອີ. ວົງໜຶ່ງເທົ່າໃດ ວັນວົງກົບນະ? 350,000. ຮະ? 350,000. 350,000 ສອງວົງບໍ່? ແມ່ນ ກັບອັນເດ້ ຕະປູເດ້. ເອີ ສອງວົງກໍ 700,000 700,000 ຕະປູເອົາຈັກໂລ? ແກັດໜຶ່ງ. ແກັດໜຶ່ງ ແກັດໜຶ່ງເທົ່າໃດ? ເອີ ບິນມີຢູ່. ເອີ ສອງວົງນີ້ກໍ 700,000 ລຸງໜວດເດ້. ເພາະວ່າມັນ 900,000 ເດ້ ບໍ່ແມ່ນ 790,000 ເດ້. ສະແດງວ່າຕະປູນີ້ 90 ນີ້ ຖ້າວ່າວົງກົບວົງໜຶ່ງ 350,000 ສອງວົງກໍ 700,000. ບິນຂ້ອຍຄືກີ້ນີ້ຄືຈົກເຫັນຢູ່. ພໍດີທາງລຸງໜວດໃຫ້ທາງບ່າວບຸນສາລະວັນສັ່ງໄມ້ວ່າຊັ້ນ ລໍຖ້າໄມ້ຢູ່ພີ່ນ້ອງ. ເອີ ຄ່າຕະປູ ໃຊ້ຕະປູ ວົງກົບ ມີສອງຢ່າງແມ່ນບໍ່? ຕະປູ ເອົ້າ ວົງກົບສອງວົງນີ້ 640,000 ບໍ່? ຖືວ່າເພິ່ນຫຼຸດໃຫ້ເດ້ນີ້. ເພິ່ນເວົ້າອັນ 350,000 ເພິ່ນຫຼຸດເນາະ ເຫຼືອ ແຕ່ວ່າໂຕນີ້ລາຄາຕະປູອີກເນາະ. ຕະປູຫຍັງຫັ້ນນະ? ຕະປູແປດ ຕະປູ ໂຕນີ້ເນາະ ຕະປູແປດ. ແມ່ນໂຕນີ້ ຊື້ມາກີ້ນີ້ມັນມີສີ່ຢ່າງເດ້. ທັງເບິດທັງມວນນີ້ຕົກຢູ່ 790,000 ບໍ່? ແມ່ນ. ອໍ ມີແຕ່ວ່າຄ່າໄມ້ ຍັງເວົ້າງ່າຍໆ ກໍອັນ 4 ລ້ານນີ້ຊິເອົາໄວ້ຈ່າຍຄ່າໄມ້ວ່າຊັ້ນຊະເນາະ ໄມ້ເສັ້ນເນາະ ໄມ້ເສັ້ນ. ແຕ່ວ່າພວກອັນແຜ່ນໄມ້ຜາໂຊລົງໂຊລານີ້ກໍຄືບໍ່ມີໄດ້ບາດນີ້ເນາະ. ຄືຖ້າວ່າ ແຕ່ແຄ່ວ່າຄ່າໄມ້ນີ້ກໍຍັງຊິພໍຢູ່ບໍ່? ເອົາສ່ວນນີ້ໄປກ່ອນເນາະ. ຖ້າສົມມຸດວ່າມັນກໍວ່າເຫຼືອກໍຈັກຊິເຫຼືອສ່ຳໃດເນາະ ສົມມຸດ ຖ້າວ່າບໍ່ພໍກໍບໍ່ຮູ້ວ່າຊິໜ້ອຍຫຼືຫຼາຍ. ໂດຍ. ເພາະວ່າບໍ່ໄດ້ຮູ້ວ່າລາຄາໄມ້ເທົ່າໃດ ຮູ້ແຕ່ວ່າສັ່ງໄປຕາມຈຳນວນ ເພາະວ່າຈັ່ງໃດກໍໄດ້ຈຳເປັນຕ້ອງໄດ້ສັ່ງຄືເກົ່າແມ່ນບໍ່? ໄດ້ໃຊ້ນະ ແບບເລື່ອງໂທນັ້ນຄືຊິບໍ່ໄດ້ແລ້ວ. ຕ້ອງໄດ້ໃຊ້ຕົວນັ້ນແຫຼະ. ມັນເບິດແລ້ວຕິ? ມັນເບິດງົບເດ້. ເພາະວ່າກໍຄືລຸງໂຮມ ລຸງເຮີມເນາະ ເພິ່ນເວົ້າໃຫ້ຟັງວ່າ ເງິນຈຳນວນ 15 ລ້ານ ສະເພາະຊື້ອຸປະກອນນີ້ຈັ່ງໃດກໍບໍ່ພໍ. ໂດຍ. ເນາະ ແລ້ວລຸງເຮີມລາວກໍຍັງ ກໍໄດ້ເວົ້າໃຫ້ຟັງຢູ່ເດ້. ໂດຍ. ເນາະ ເພາະວ່າ ເອົາ ກໍຢ່າງໜ້ອຍກໍພໍໄດ້ຮູ້ແລ້ວບາດນີ້ ແມ່ນ ພີ່ນ້ອງເອີຍ ເພາະວ່າຢູ່ໃນ 4 ລ້ານຕາມທີ່ລຸງໜວດໄດ້ວ່ານີ້ ກໍຄືຊິເອົາໄວ້ ໄລ່ງ່າຍໆ ໄລ່ໃຫ້ເຫັນເລີຍ ກໍສະເພາະໄມ້ເສັ້ນທີ່ຈະເອົາມາສົ່ງນີ້. ແມ່ນ. ກໍຄືແມ່ນເບິດລະບາດນີ້ ເບິດ ເອົາງ່າຍໆຊະເນາະ ເບິດເລີຍ. ຖ້າວ່າມັນເຫຼືອຈັ່ງໃດແລ້ວກໍຈັ່ງຄ່ອຍແຈ້ງອີກເທື່ອໜຶ່ງ. ແມ່ນ ຖ້າວ່າມັນເຫຼືອເນາະ ເຫຼືອໜ້ອຍເຫຼືອຫຼາຍກໍຈັ່ງວ່າ ດຽວໃຫ້ລຸງໜວດຈ່າຍຄ່າໄມ້ກ່ອນພີ່ນ້ອງ. ແມ່ນ ກໍຖ້າເບິ່ງນຳຄລິບລຸງໜວດ ໂດຍ ຊີ້ແຈງ ໂດຍ ອອກໄປເນາະ ວ່າຊິພໍຫຼືບໍ່ພໍ. ບໍ່ພໍ ເນາະ ກໍແຕ່ວ່າ ບໍ່ພໍນີ້ຂະມັງເດ້ເນາະ ຂະມັງຄາຄໍກັນ. ໂອ້ຍ ເນາະ ພີ່ນ້ອງເອີຍ. ເອົາ ກໍມີແຕ່ວ່າເປັນໄມ້ຜາໂຊລົງໂຊລາທີ່ໃນສ່ວນນີ້ກໍຍັງບໍ່ມີ ຍັງ ວ່າຊັ້ນຊະເນາະ. ຕະປົງຕະປູກໍຍັງບໍ່ມີ. ຕະປູຂ້ອຍມາແລ້ວ. ມາແລ້ວເນາະ. ເອີ ຕະປູນີ້ຄືຕັດນອກແມ່ນມີແລ້ວ ມາແລ້ວ. ຝາໂຊລາຍັງມີ ແລະ ຫຼັງຄົງຫຼັງຄານີ້ເດ້ ແຕ່ນຳລູກສົງລູກຊິງ ກະວ່າແລ້ວເນາະ. ຍັງບໍ່ມີບໍ່ຕອນນີ້? ມີເດ້ ເຫຼືອເງິນ 4 ລ້ານ. ເອົາ ເວົ້າງ່າຍ ເອົາຄ່າໄມ້ເພິ່ນມາສົ່ງຊ່ວງບ່າຍໃຫ້ລອດກ່ອນນີ້. ເນາະເຮີ້ຍ ໂອ້. ມັນລອດສ່ວນນີ້ກ່ອນເນາະ. ສະແດງວ່າຍັງຂາດຫຼາຍຢູ່ອັນນີ້. ເພາະວ່າຄ່າໄມ້ກໍບໍ່ຮູ້ວ່າຊິຈຳນວນເທົ່າໃດແມ່ນບໍ່? ແມ່ນ ແມ່ນ. ເພາະວ່າ ເຮົາກໍມີແຕ່ຖ້າເບິ່ງນຳກັນເທົ່ານັ້ນແຫຼະພີ່ນ້ອງເອີຍເນາະ. ດຽວໄມ້ເພິ່ນມາສົ່ງນີ້ ດຽວລຸງໜວດຊິເປັນຄົນຈ່າຍ. ແມ່ນ. ມັນເຫຼືອຈັ່ງໃດ ດຽວລຸງໜວດຊີ້ແຈງຢູ່ໃນຊ່ອງລຸງໜວດ ໂດຍ ອີກເທື່ອໜຶ່ງ ຈະໄດ້ຮູ້ວ່າເຫຼືອສ່ຳໃດ. ຄັນມັນບໍ່ພໍກໍຈັ່ງວ່າກັນນີ້ແຫຼະ. ມັນແນວໃດກໍຄືຖືວ່າເງິນເປັນກ້ອນສຸດທ້າຍແລ້ວ ລຸງໜວດ ຕອນນີ້ນະ. ໂດຍ ຖືວ່າເບິດ ຖືວ່າບໍ່ມີເລີຍ. ໂດຍ. ຖ້າວ່າຊິເຫຼືອ ຈັກຊິເຫຼືອຈັກເທົ່າໃດເນາະ. ຖ້າວ່າໃຫ້ເຫຼືອກໍດີ. ມັນເຫຼືອກໍສາທຸລຸງເອີຍ. ແມ່ນ. ເພາະຢ້ານມັນບໍ່ພໍນະດຽວນີ້. ຄັນຢ້ານບໍ່ພໍແລ້ວເຮັດຈັ່ງໃດບາດນີ້? ບໍ່ພໍມັນກໍຊິໄດ້ຄວັກເງິນເຈົ້າຂອງຫັ້ນແຫຼະໃສ່ ຄວັກເງິນເຈົ້າຂອງຫັ້ນແຫຼະ ຕື່ມໄປໄດ້ຊະ ໂຕເປັນໂທດເພິ່ນແຫຼະເນາະ. ໄດ້ສັ່ງມາເລີຍ. ມັນກໍຊິຮອດນັ້ນແຫຼະ. ມັນກໍຊິໄດ້ຈຳເປັນແຫຼະເນາະ. ໂດຍ ໂດຍ. ເອົາ ຂອບອົກຂອບໃຈຫຼາຍໆ ລຸງໜວດເດີເນາະ. ກໍໄດ້ຮູ້ນຳກັນແລ້ວບາດນີ້ພີ່ນ້ອງ ທັງບ່າວຕູນກໍຊິໄດ້ອະທິບາຍໃຫ້ທາງເອື້ອຍເພິ່ນຟັງວ່າມັນຂາດໃນສ່ວນໃດ ບໍ່ພໍໃນສ່ວນໃດຫັ້ນນະ. ທີ່ແນ່ໆນະ ສ່ວນທີ່ວ່າຍັງບໍ່ມີເລີຍຄືຕອນນີ້ ອາລູຊິງກັບແຜ່ນໄມ້ໂຊລາ ຄືແບບບໍ່ມີເລີຍ. ຫຼັກໆເລີຍໂຕນີ້ເນາະ. ຫຼັກໆເລີຍສອງຢ່າງ. ແພງເດ້ ອັນແຜ່ນ ອັນໄມ້ຝາໂຊລາແຜ່ນລະແສນປາຍພຸ້ນພີ່ນ້ອງ ແຕ່ບໍ່ຮູ້ວ່າຊິໃຊ້ຈັກແຜ່ນນີ້ນະ ຍັງບໍ່ຮູ້. ແຕ່ຕ້ອງເບິ່ງອີກກ່ອນເນາະ ຂັ້ນຕອນເພິ່ນອີກເທື່ອໜຶ່ງ. ແມ່ນ. ກໍຊິວ່ານີ້ ກໍຄິດວ່າຊິບໍ່ໄດ້ປານໃດດອກ ເພາະວ່າທາງນີ້ ເພາະວ່າເຮືອນເພິ່ນກໍຕ່ຳຢູ່ແລ້ວທາງນີ້. ໂດຍ. ແຕ່ທາງນັ້ນກໍເອົາຂຶ້ນໄປກໍບໍ່ໄດ້ຂຶ້ນສຸດເດ້. ແມ່ນບໍ່? ມັນກໍ ເຮົາກໍເປັນ ປ່ອຍເປັນຊ່ອງລົມນີ້ເດ້. ຊ່ອງລົມຊະເນາະ. ແມ່ນ ປະມານສັກອາດຊິ 50 ເຊັນ ກໍເປັນໄປໄດ້ເນາະ. ໂດຍ. ເພາະວ່າຖ້າວ່າເຮົາປ່ອຍປະໄວ້ເຫຼືອຫຼາຍແລ້ວກໍຢ້ານວ່າຝົນຟ້າເນາະ. ໂດຍ. ຍັງບໍ່ໄດ້ແທ້ ປະມານຈັກ 50 ຊະ. ມັນກໍຊິລົດລົງໄປຢູ່. ໂດຍ. ພີ່ນ້ອງເອີຍ ເພາະວ່າຈາກໜ້າດິນ ພື້ນດິນຂຶ້ນໄປຫາຂ້າງເຮືອນເພິ່ນນີ້ເນາະ ຂໍ້ສອງ ລຸງໜວດວ່າເບິ່ງນີ້ຊິປະມານບໍ່ຮອດ 10 ແຜ່ນນະ. ບໍ່ຮອດເດ້ ເພາະວ່າເຮືອນເພິ່ນມັນບໍ່ໄດ້ຮອດ 2 ແມັດ. ໂດຍ. ເນາະ ເພາະວ່າເຮືອນ ດຽວເບິ່ງນຳກັນອີກເທື່ອໜຶ່ງເທົ່ານັ້ນແຫຼະເນາະລຸງເນາະ. ແມ່ນ ທີ່ວ່າຫຼັກໆຂາດເລີຍກໍຄືແມ່ນສອງຢ່າງນີ້ ທີ່ວ່າແບບບໍ່ມີເລີຍ ເນາະ. ແມ່ນ. ໂອເຄ ໂອເຄ ດຽວເບິ່ງກັນອີກເທື່ອໜຶ່ງວ່າຕ້ອງໃຊ້ຈັກແຜ່ນພີ່ນ້ອງ. ດຽວໃຫ້ທາງອັນຊ່າງແຫຼະເພິ່ນຄຳນວນອີກເທື່ອໜຶ່ງເນາະ. ຂອບອົກຂອບໃຈລຸງຫຼາຍໆເດີ. ໂດຍ ໂດຍ ມີແຕ່ນັ່ງຖ້າເທົ່ານັ້ນແຫຼະບາດນີ້. ມາ ເອົາຕຶ້ມຂ້ອຍ ເອົາຕຶ້ມຂ້ອຍ. ມີແຕ່ຊິນັ່ງຖ້າ. ໂດຍ. ພີ່ນ້ອງເອີຍ. ພໍດີລະ ດຽວເບິ່ງນຳກັນພີ່ນ້ອງ. ກໍດີລະ ໄດ້ຄຳວ່າມັນໄດ້ໃນສ່ວນນີ້ເນາະ. ແຕ່ວ່າພວກວົງກອກວົງກົບນີ້ໄດ້ມາແລ້ວ ແຕ່ຍັງບໍ່ມີບານ. ຕົວນີ້ກໍຍັງຂາດຄືກັນເນາະ. ເພາະວ່າໃຊ້ທີ່ລຸງໜວດບໍ່ຊື້ບານຍ້ອນຫຍັງ ກໍເພື່ອວ່າໃສ່ໄມ້. ແມ່ນໆໆ ເອົາສ່ວນນີ້ມັນນັ້ນກ່ອນ ເພາະວ່າໄດ້ສັ່ງແລ້ວຫັ້ນນະເນາະ. ເອົາ ດຽວເບິ່ງນຳກັນພີ່ນ້ອງ. ເພາະຈັ່ງໃດໄມ້ມັນກໍຈຳເປັນຕ້ອງໄດ້ໃຊ້ຢູ່ແລ້ວ. ເອົາແນວມາແລ້ວ ຂຶ້ນໂຄງຂຶ້ນຫຍັງແລ້ວຮຽບຮ້ອຍ ກໍຍັງໄຄ ຍັງເທື່ອເພິ່ນວັດໃຫ້ຊື້ແຜ່ນອາລູຊົງອາລູຊິງມາ ກໍຍັງວ່າພໍຊິໄດ້ຮູ້ເດ້. ມີງົບເຮົາກໍຊິໄດ້ຊື້ໄດ້ເນາະ. ຖືກຕ້ອງພີ່ນ້ອງ. ມາໃສ່ໄດ້. ແມ່ນ ແມ່ນ. ມີງົບກໍວ່າກັນອີກທີ. ໂອເຄ ລຸງໜວດ ຂອບໃຈຫຼາຍໆ ຂອບໃຈ. ໄປ ດຽວເຮົາໄປວຽກຕໍ່ກ່ອນບັດນີ້ເດີ. ໂອເຄ. ໂດຍ ໂດຍ ເອົາ ໂອເຄ ພີ່ນ້ອງເອີຍ ກະນີ້ລະ ກະປະມານນີ້ເນາະ. ທາງລຸງໜວດກະໄດ້ອະທິບາຍໃຫ້ຟັງແລ້ວ ກະວ່າຢູ່ໃນ 4 ລ້ານນ້ອຍໆ ກະຕຽມໄວ້ຈ່າຍຄ່າໄມ້ ຈັກຊິພໍຫຼືບໍ່ ລາວກະວ່າ ດຽວເບິ່ງໄປນຳກັນເນາະ. ໂອເຄ ພີ່ນ້ອງ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງທີ່ເຂົ້າມາຕິດຕາມ ແລະ ຮັບຊົມຄລິບຈົນຈົບໂດຍບໍ່ຂ້າມໂຄສະນາ. ຂອບບຸນຂອບຄຸນຫຼາຍໆ. ສຳລັບຄລິບນີ້ ບ່າວຕູນຈົບລົງໄວ້ພຽງສ່ຳນີ້ກ່ອນ. ສຳບາຍດີເດີພີ່ນ້ອງ ຮ້ອນແທ້ໆ.